ພີ່ນ້ອງ ສາວຮັງເຜິ້ງ 40 ບາດ ລາວອອກມາເວົ້າແລ້ວເດີ ລາວເວົ້າວ່າ ລາວກໍບໍ່ຄິດວ່າມັນຊິເປັນແບບນີ້ ວ່າຊິບໍ່ຖືກໃຈເດີ ສາວ ຂ້ອຍຊິເວົ້າໃຫ້ເຈົ້າຟັງເດີ ເຈົ້າຊິໄດ້ໂຕດີຫຼືໂຕບໍ່ດີ ກໍເງິນເຈົ້າມີແຕ່ 40 ບາດເນາະ ເຈົ້າຊິວ່າມັນບູດມັນເນົ່າຫັ້ນນະ ເຈົ້າກໍເວົ້າແຕ່ວ່າ ເວົ້າແຕ່ເຈົ້າກັບແມ່ຄ້າຊະ ອັນນີ້ເຈົ້າເວົ້າວ່າ ເຈົ້າມາປະເທດລາວ ກໍບໍ່ຖືກລາວຕົ້ມນີ້ ບໍ່ຮອດປະເທດລາວ ສິ່ງທີ່ເຂົາເຈົ້າເຄືອງ ເຂົາເຈົ້າຮ້າຍຫັ້ນນະ ມັນກໍເປັນແບບນີ້ແຫຼະ ເປັນຍ້ອນຄຳເວົ້າເຈົ້າເວົ້າເທົ່ານີ້ແຫຼະ ເລື່ອງເຈົ້າຊິຊື້ຮັງເຜິ້ງ ຊື້ຫຼາຍໄດ້ໜ້ອຍ ຊື້ໜ້ອຍໄດ້ຫຼາຍ ຊື້ຖືກໂຕບູດ ຊື້ຖືກໂຕເນົ່າ ຊື້ຖືກໂຕແຊບ ຊື້ຖືກໂຕນົວ ຫຼືວ່າເຈົ້າໄປເວົ້າກັບແມ່ຄ້າເຈົ້າແນວໃດແຫຼະ ເຈົ້າເຂົ້າໃຈແນວໃດກັບແມ່ຄ້າຫັ້ນ ເລື່ອງຂອງເຈົ້າ ຄືເຈົ້າເວົ້າຫັ້ນແຫຼະ ເງິນກໍແຄ່ 40 ບາດ ມັນກໍບໍ່ໄດ້ຫຼາຍ ກໍແມ່ນຄວາມເຈົ້າ ເງິນກໍແຄ່ 40 ບາດ ແຕ່ຄຳເວົ້າເຈົ້າຫາ ມັນກວ່າຮອດ 40 ບາດ ມັນຕີມູນລະຄ່າບໍ່ໄດ້ເນາະ ເພາະວ່າເງິນເຈົ້າຊິເສຍອອກໄປນະ ກໍມີແຕ່ 40 ບາດ ກໍເຂົ້າໃຈເຈົ້າຢູ່ວ່າ ເຈົ້າເຈັບເຈົ້າແຄ້ນວ່າ ຮັງເຜິ້ງກໍຮັງເຜິ້ງເກົ່າ ເຈົ້າກິນແລ້ວກໍອອກສົ້ມ ລົດຊາດສົ້ມ ຫຼືວ່າເຈົ້າຄິດວ່າມັນໃຫຍ່ແລ້ວເຈົ້າໄດ້ໜ້ອຍ ໃນລາຄາ 40 ບາດ ແຕ່ວ່າສິ່ງທີ່ເຈົ້າບໍ່ສົມຄວນເວົ້າ ສິ່ງທີ່ເຈົ້າຕ້ອງຂໍໂທດກໍຄື ເຈົ້າເວົ້າວ່າ ຂ້າມາຮອດປະເທດລາວແລ້ວບໍ່ຖືກຄົນລາວຕົ້ມ ແລ້ວບໍ່ຮອດປະເທດລາວ ຄຳນີ້ແຫຼະທີ່ມັນບໍ່ຖືກໃຈຄົນລາວເນາະ ເຂົ້າໃຈຕົງກັນ ຂ້ອຍວ່າເຈົ້າບໍ່ຕ້ອງອອກມາເວົ້າກະຢ່າວ່າເປັນຍ້ອນວ່າເຈົ້າໄດ້ຮັງເຜິ້ງນ້ອຍ ຮັງເຜິ້ງຫຼາຍ ຮັງເຜິ້ງບູດ ຮັງເຜິ້ງເນົ່າ ໃຫ້ເຈົ້າຫາຂໍໂທດຢ່າງດຽວຊະ ຂໍໂທດຄົນລາວທີ່ເຈົ້າເວົ້ານະ ມັນກະເກີນໄປ ບາງເທື່ອເຈົ້າເວົ້າຫາ ແບບເຈົ້າເວົ້າໂດຍກວມຫັ້ນນະ ແບບບໍ່ຕ້ອງອອກມາແບບເວົ້າຍາວແບບນັ້ນກະໄດ້ ມີແຕ່ວ່າ ຄະແນນວ່າຮູ້ສຶກວ່າຕົວເອງເວົ້າຜິດເນາະ ກໍເຂົ້າໃຈຢູ່ວ່າເຈົ້າຢາກເຮັດຄອນເທັນ ເຈົ້າເປັນຄຣີເອເຕີ ແຕ່ແບບວ່າບາງເທື່ອເຮົາຕ້ອງເບິ່ງໃດ໋ ບໍ່ແມ່ນເອົາແຕ່ຄວາມສະໃຈຂອງເຮົາວ່າ ເວົ້າອອກໄປແຫຼະ ເຈົ້າໄດ້ຍອດໄລ້ ຍອດວິວ ຍອດແຊ ແລະ ແບບວ່າຄວາມໝາຍຄືແບບນີ້ແຫຼະ ຫຼາຍຄົນຟັງມັນກໍບໍ່ເຂົ້າຫູ ມີແຕ່ວ່າຄລິບທີ່ເຈົ້າອອກມາເວົ້າຫາ ເຈົ້າຊິໄດ້ຮັງເຜິ້ງນ້ອຍ ຮັງເຜິ້ງໃຫຍ່ ຮັງເຜິ້ງບູດ ຮັງເຜິ້ງເນົ່າ ໃນເງິນອັນເຈົ້າວ່າແຄ່ເງິນ 40 ບາດຫັ້ນນະ ມັນບໍ່ສົມຄວນເວົ້າເດີສາວເດີ ເວົ້າແຫຼະ ມາຮອດປະເທດລາວ ຖ້າບໍ່ຖືກຄົນລາວຕົ້ມແລ້ວບໍ່ຮອດປະເທດລາວ ຢ່າຫາທຳຈັກເທື່ອ ຢ່າຫາເວົ້າຈັກເທື່ອ ຄົນລາວມັນບໍ່ແມ່ນແບບນັ້ນເດີຈ້າ ຜູ້ສາວ ສາວເມຍຝຣັ່ງ.